ກອງພັນປ້ອງກັນເຄື່ອນທີ່ ປກສ ແຂວງໄຊຍະບູລີ ໄດ້ຈັດຕັ້ງເຊື່ອມຊຶມເອກະສານ ແລະ ເປີດບັດດຳເນີນຊີວິດການເມືອງຂຶ້ນ ຢູ່ທີ່ສະໂມສອນກອງພັນດັ່ງກ່າວ ໂດຍການໃຫ້ກຽດເປັນປະທານ ແລະ ເຜີຍແຜ່ເຊື່ອມຊຶມຂອງສະຫາຍພັນເອກ ສຸລິວົງ ສິລິມະໂນທຳ ຮອງກອງບັນຊາການ ປກສ ແຂວງໄຊຍະບູລີ, ມີບັນດາສະຫາຍຄະນະພັກຄະນະບັນຊາກອງພັນ, ຄະນະກອງຮ້ອຍ, ໝວດໝູ່ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ສະຫາຍພັນໂທ ຄຳພາວ ມະໄລທອງ ຫົວໜ້າກອງພັນປ້ອງກັນເຄື່ອນທີ່ ໄດ້ຂຶ້ນຜ່ານຄຳສັ່ງເລກທີ 05/ປກສ ວ່າດ້ວຍການເປີດບັດດຳເນີນຊີວິດການເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ຈາກນັ້ນ ສະຫາຍພັນເອກ ສຸລິວົງ ສິລິມະໂນທຳ ຮອງກອງບັນຊາການ ປກສ ແຂວງ ກໍໄດ້ໃຫ້ກຽດເຜີຍແຜ່ເຊື່ອມຊຶມເອກະສານ ກ່ຽວກັບການເພີ່ມທະວີວຽກການສຶກສາອົບຮົມການເມືອງແນວຄິດ ໃນກຳລັງປ້ອງກັນຄວາມສະຫງົບ, ເສີມຂະຫຍາຍທ່າແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ, ຈັນຍາທຳ, ຈັນຍາບັນຂອງນາຍ ແລະ ພົນຕຳຫຼວດ ແລະ ເອກະສານຕ້ານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ຈຸດປະສົງກໍເພື່ອເຮັດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດທົ່ວກອງພັນປ້ອງກັນເຄື່ອນທີ່ ໄດ້ຮັບຮູ້ເຂົ້າໃຈ ແລະ ບັນລຸເຖິງການຫັນປ່ຽນຕົວຈິງໄປສູ່ອັນໃໝ່ຢ່າງຕັ້ງໜ້າ, ເສີມຂະຫຍາຍມູນເຊື້ອອັນດີງາມຂອງພັກແຕ່ລະໄລຍະ ເພື່ອເປັນບ່ອນອີງໃນການແກ້ໄຂຈຸດອ່ອນ, ຂໍ້ຄົງຄ້າງ, ຍົກສູງຄວາມຮັບຜິດຊອບການເມືອງແນວຄິດ, ປະຕິບັດລະບຽບກົດໝາຍ ແລະ ລະບຽບການຕ່າງໆຂອງພັກລັດຢ່າງເຂັ້ມງວດ ແລະ ເປັນການກໍ່ສ້າງປັບປຸງກຳລັງປ້ອງກັນຄວາມສະຫງົບປະຊາຊົນ ແລະ ປັບປຸງກົມກອງໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ມີແບບແຜນທັນສະໄໝໃນທຸກດ້ານ ເພື່ອສຸມໃສ່ຈັດຕັ້ງປະຕິບັດສີ່ຄາດໝາຍ, ສີ່ແຜນງານ ແລະ 41 ໂຄງການ ຂອງຄະນະພັກກະຊວງປ້ອງກັນຄວາມສະຫງົບວາງອອກໃຫ້ປາກົດຜົນເປັນຈິງ. ຈາກນັ້ນ, ຂ່າວຍັງໃຫ້ຮູ້ຕື່ມວ່າ ໃນຕອນບ່າຍຂອງວັນດຽວກັນ ຢູ່ຫ້ອງຕຳຫຼວດ ປກສ ແຂວງໄຊຍະບູລີ ກໍໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມເອກະສານ ແລະ ເປີດບັດດຳເນີນຊີວິດການເມືອງເຊັ່ນດຽວກັນ.